ບອກໜຶ່ງ ຍິງ! ກອງພັນໃຫຍ່ປືນໃຫຍ່ໜ້າດິນ 611 ໄດ້ສຳເລັດການອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ຂັນກາບ ຂັນທະຈັກ ຮອງຫົວໜ້າກົມປືນໃຫຍ່ໜ້າດິນ ກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ຈັນສະໝອນ ເພັດສະໝອນ ຫົວໜ້າການທະຫານກອງພັນໃຫຍ່ 611, ມີຄະນະພັກຄະນະບັນຊາກອງພັນໃຫຍ່, ພະແນກການທີ່ກ່ຽວຂ້ອງ, ຄະນະຊີ້ນຳການຫັດແອບ, ແຂກຖືກເຊີນ ແລະ ພະນັກງານນັກຮົບໃນກົມກອງເຂົ້າຮ່ວມ. ເພື່ອປະຕິບັດຕາມແຜນການອົບຮົມຫັດແອບການເມືອງ, ການທະຫານ, ພະລາທິການ, ເຕັກນິກປະຈຳປີຂອງກອງພັນໃຫຍ່ປືນໃຫຍ່ໜ້າດິນ 611 ພວກເຮົາໄດ້ຈັດຕັ້ງຫັດແອບຍິງລູກປືນແທ້ປະຈຳປີ. ພວກເຮົາໄດ້ຈັດຕັ້ງເປັນໜຶ່ງກອງພັນນ້ອຍ ປະສົມສາມກອງຮ້ອຍເຂົ້າຮ່ວມ, ໜຶ່ງກອງຮ້ອຍ 130, ໜຶ່ງກອງຮ້ອຍ 152, ໜຶ່ງກອງຮ້ອຍຈະຫຼວດ BM-14 ແລະ BM-21. ໃນການຫັດແອບຍິງລູກປືນເທື່ອນີ້ ພວກເຮົາໄດ້ໃຊ້ເວລາ 1 ເດືອນຫັດແອບເປີດຊຸດອົບຮົມ, ເຊິ່ງໄດ້ປະຕິບັດນັບແຕ່ເລີ່ມຕົ້ນວັນທີ 15 ເດືອນ 12 2025 ມາເຖິງປັດຈຸບັນ, ພວກເຮົາໄດ້ອອກສະໜາມກະກຽມຍິງລູກປືນແທ້ຢູ່ສະໜາມ 5 ວັນ, ເຊິ່ງໄດ້ຍິງລູກປືນແທ້ເລີ່ມຕັ້ງແຕ່ວັນທີ 13 ເດືອນ 1 2026 ມາຮອດປັດຈຸບັນ, ພວກເຮົາໄດ້ຫັດແອບ ແລະ ຍິງລູກປືນແທ້ມາແລ້ວໄດ້ 3 ວັນ. ໃນການຍິງລູກປືນເທື່ອນີ້, ພວກເຮົາເລັງໃສ່ກວດກາພະນັກງານຫັດແອບຍິງບົດວິຊາປືນໃຫຍ່ໜ້າດິນພວກເຮົາ. ສະນັ້ນ ໃນການຍິງເທື່ອນີ້ ແມ່ນພວກເຮົາໄດ້ກະກຽມທັງເອກະສານ ແລະ ລູກປືນຕົວຈິງ, ເຊິ່ງໃນຈຳນວນລູກປືນ ມີລູກປືນ 80 ລູກ, ລູກປືນໃຫຍ່ 60 ລູກ, ລູກປືນຈະຫຼວດ 20 ລູກ, ເຊິ່ງໃນເວລານີ້ພວກໄດ້ຍິງໄປສຳເລັດແລ້ວ. ສະນັ້ນ ເພື່ອເປັນການຢັ້ງເບິ່ງການອົບຮົມຫັດແອບພວກເຮົາ ໃນການຍິງເທື່ອນີ້ແມ່ນພໍສົມທຽບໃສ່ປີຜ່ານມາ. ສະນັ້ນ ໃນປີນີ້ພວກເຮົາໄດ້ຈັດຕັ້ງນັບຕັ້ງແຕ່ພາກສະໜາມ ແລະ ພາກຈັດຕັ້ງຕົວຈິງ. ໝູ່ຫຼົບໄພ! ການອົບຮົມຫັດແອບປະຕິບັດຍິງເປົ້າໝາຍດ້ວຍລູກປືນແທ້ຄັ້ງນີ້ ເພື່ອກວດກາຕີລາຄາຄວາມຮັບຮູ້, ຄວາມສາມາດໃນການບັນຊາຂອງພະນັກງານນັກຮົບແຕ່ລະຂັ້ນ ໃນການນຳໃຊ້ອາວຸດຍຸດໂທປະກອນເຕັກນິກຂອງເຫຼົ່າຮົບວິຊາສະເພາະຂອງຕົນ ໃຫ້ມີຄວາມຊຳນິຊຳນານຄ່ອງແຄ້ວ, ຮູ້ໝູນໃຊ້ທິດສະດີຫຼັກການທີ່ໄດ້ຮຽນມາເຂົ້າສູ່ພາກປະຕິບັດຕົວຈິງ, ທັງເປັນການປັບປຸງກໍ່ສ້າງກຳລັງໃນຖັນແຖວກອງທັບ ກໍຄືເຫຼົ່າຮົບວິຊາສະເພາະປືນໃຫຍ່ໜ້າດິນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີແບບແຜນສູ້ຮົບທີ່ທັນສະໄໝ, ມີຄວາມຄ່ອງແຄ້ວໃນການບັນຊາສູ້ຮົບ ແລະ ການນຳໃຊ້ອາວຸດຍຸດໂທປະກອນຕ່າງໆ, ເຮັດໜ້າທີ່ເຄື່ອນໄຫວກຽມພ້ອມສູ້ຮົບ ແລະ ສູ້ຮົບມີໄຊໃນພູມິປະເທດຕົວຈິງໄດ້ໃນທຸກກໍລະນີ. ຮັບປະກັນເຮັດໃຫ້ຂົງເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພ. ຜ່ານການອົບຮົມຫັດແອບ ແລະ ປະຕິບັດຍິງລູກປືນແທ້ ເຫັນໄດ້ວ່າມີປະສິດທິພາບສູງ, ສາມາດບັນລຸໄດ້ຕາມແຜນການ ແລະ ຄາດໝາຍທີ່ວາງໄວ້, ຮັບປະກັນຄວາມປອດໄພໃຫ້ແກ່ກຳລັງ ແລະ ພາຫະນະອາວຸດໄດ້ 100 ສ່ວນ 100. ເຮົາໃນນາມຜູ້ຮັບຜິດຊອບວຽກງານເສນາທິການ, ພວກເຮົາໄດ້ພ້ອມກັນຈັດຕັ້ງຝຶກອົບຮົມຫັດແອບດ້ານທິດສະດີ, ປະສານສົມທົບກັບຫຼັກການຢູ່ກົມກອງ. ໃນນັ້ນ, ພວກເຮົາໄດ້ພ້ອມກັນເຊື່ອມຊຶມແຜນການທັງໝົດ ແລະ ພ້ອມກັນກະກຽມແຜນການອອກຫັດແອບຊ້ອມລົບ, ຊຶ່ງພວກເຮົາໄດ້ແບ່ງເປັນສາມໄລຍະຄືແນວນີ້. ໄລຍະທີໜຶ່ງ ແມ່ນໄລຍະຫັນພາວະກຽມພ້ອມສູ້ລົບ. ຢູ່ໃນໄລຍະຫັນພາວະກຽມພ້ອມສູ້ລົບ, ພວກເຮົາໄດ້ຈັດຕັ້ງມີສາມບັນຫາອົບຮົມ. ໜຶ່ງ, ຈັດຕັ້ງຫັນພາວະກົມກອງຈາກພາວະປົກກະຕິຂຶ້ນສູ່ພາວະເພີ່ມທະວີ. ສອງ, ຫັນພາວະກົມກອງຈາກພາວະເພີ່ມທະວີຂຶ້ນສູ່ພາວະຄົບຖ້ວນ. ຈາກນັ້ນ, ບັນຫາອົບຮົມທີສອງນີ້ ຖືວ່າເປັນໄລຍະທີສອງ, ເປັນໄລຍະຈັດຕັ້ງກະກຽມສູ້ລົບ. ໄລຍະຈັດຕັ້ງກະກຽມສູ້ລົບນີ້ ແມ່ນພວກເຮົາໄດ້ຈັດຕັ້ງມີຢູ່ສີ່ບັນຫາອົບຮົມ. ໜຶ່ງ, ແມ່ນມາເລີ່ມຕົ້ນແຕ່ຄົ້ນຄວ້າ, ເຊື່ອມຊຶມຄຳສັ່ງ, ຄິດໄລ່ເວລາ, ຄາດກະວຽກທີ່ຈະຕ້ອງເຮັດດ່ວນ. ບັນຫາອົບຮົມທີສອງ ແມ່ນ ຄົ້ນຄວ້າຕີລາຄາສະພາບການ, ຄາດກະຄວາມທີ່ຕັດສິນໃຈ. ບັນຫາທີສາມ, ບັນຫາອົບຮົມທີສາມ ແມ່ນຈັດຕັ້ງສືບສວນສະໜາມ. ອັນນັ້ນພວກເຮົາໄດ້ຈັດຕັ້ງອົບຮົມຫັດແອບຢູ່ໃນໄລຍະກະກຽມສູ້ລົບ.